ມາເບິ່ງນຳກັນທາງໃນພີ່ນ້ອງ. ສະບາຍດີ ສະບາຍດີ. ໂອ້ ໄດ້ກະກຽມແລ້ວເນາະບັດນີ້ຮະ. ອັນນີ້ເປັນນາງເອກໝໍລຳເຫລອ? ເປັນນ້ອງນາງແດນເຊີ ນ້ອງນາງແດນຊິງ. ໂອ້ ອັນຫຍັງ ຮ່າງນຸ່ງນີ້ ນຸ່ງນີ້ໃສ່ອັນເຕັ້ນນີ້ບໍ່? ແມ່ນ ໃສ່ເຕັ້ນໂຊ. ໂອ້ ຄັກເນາະ ຫາງນົກຍູງນີ້. ເຮົາມາກັນຈັກຄົນນີ້ ໝົດທາງທີມງານເຮົານີ້? 60 ກວ່າຄົນ. 60 ກວ່າຄົນ. ໂອ້ 60 ກວ່າຄົນ ອະລັງການເນາະ. ສຸດຍອດອີ່ຫຼີ ເອົາຄຳພົງເອີຍ. ແມ່ນ ບໍ່ເຄີຍເຫັນວົງໃດຊິມາ ແຕ່ບາງຄົນມາແຕ່ອັນ 40 ປາຍ 50 ກໍຖືວ່າຫຼາຍແລ້ວເດ້. ແມ່ນ. ແຕ່ວ່າວົງນີ້ວົງໃຫຍ່ແຮງອີ່ຫຼີ ຍອມຮັບເລີຍ. ຖືວ່າສຸດຍອດເລີຍເນາະ. ແມ່ນ ຂ້ອຍເຄີຍຖ່າຍຊຸດໜຶ່ງຢູ່ບ້ານສະຂຶ້ນເໜືອ ແຕ່ວ່າໄປຕອນຄ່ຳໆ ໄປຈອບລອຍ ຕອນເພິ່ນໂຊ ກໍຖືວ່າແຟນໆກໍຕອບຮັບວ່າວົງນີ້ ຄືດີແທ້ ດີແທ້ ວ່າເສບມ່ວນອີ່ຫຍັງຫັ້ນນະ. ໂອ້ ແຕ່ວ່າຍັງມາຫາງເຄື່ອງກໍມີແຕ່ຜູ້ງາມໆ ເພິ່ນວ່າຈັ່ງຊີ້ນະ. ໂອ້ ອັນນີ້ໃບໜ້າຕົວຈິງບໍ່? ບັດມື້ແລງນີ້ຂ້ອຍບໍ່ຈື່ເຈົ້າແລ້ວເນາະ. ໂອ້ ບໍ່ຈື່ແລ້ວ ຊິງາມກວ່າເກົ່າເນາະ. ໂອ້ ທຸກຄົນເພິ່ນວ່າບໍ່ຈື່ແລ້ວເນາະ. ແມ່ນ. ໂອ້ ອັນນັ້ນກໍເປັນນາງເອກໝໍລຳບໍ່ ຫຼືວ່າຈັ່ງໃດ? ອໍ ໂອ້ ພະເອກ. ໄປຖາມເພິ່ນ ໄປຖາມເພິ່ນ. ກາບສະບາຍດີ ແລະກະສະຫວັດດີພີ່ນ້ອງສູ່ຜູ້ສູ່ຄົນ ແລະ MC ທຸກຄົນ. ມື້ນີ້ກໍມາພົບກັບບ່າວຄຳພົງບ້ານນາ. ມື້ນີ້ກໍໄດ້ມາຢູ່ທີ່ງານບຸນບ້ານຫຍັງເກາະ? ບ້ານໂນນສີທັນ. ບ້ານໂນນສີທັນພີ່ນ້ອງ. ເມືອງຈຳພອນ. ມື້ນີ້ເມືອງຈຳພອນ ແຂວງສະຫວັນນະເຂດພີ່ນ້ອງ. ມື້ນີ້ຫັ້ນ ມື້ນີ້ກໍໄດ້ຍິນຂ່າວໆວ່າມີວົງລຳເລື່ອງຄະນະໃຫຍ່ທຸກຄົນມາຮັບໃຊ້ພີ່ນ້ອງບ້ານໂນນສີທັນມື້ແລງພີ່ນ້ອງ. ຈະພາທຸກຄົນໄປເບິ່ງໄປຊົມນຳກັນພີ່ນ້ອງ ວ່າຍິ່ງໃຫຍ່ສ່ຳໃດພີ່ນ້ອງ. ໄປໆໆ ພີ່ນ້ອງ ໄປເບິ່ງນຳກັນ. ຈັກໜ້ອຍກ່ອນ ຫາງານທາງໃດບັດນີ້. ບັດນີ້ກໍຈະພາທຸກຄົນມາເບິ່ງມາຊົມນຳກັນທຸກຄົນ ໃນບັນຍາກາດງານບຸນວ່າຄະນະໃດລົງມາພີ່ນ້ອງ ມາເບິ່ງມາຊົມ. ນີ້ກໍຄືຊິແມ່ນສາວຫາງເຄື່ອງ. ເຫັນແລ້ວບໍ່ ຮ້ານພີ່ນ້ອງ ໂອ້ ອະລັງການຍິ່ງໃຫຍ່ສຸດໆເລີຍພີ່ນ້ອງ. ຈະເປັນຄະນະຫຍັງພີ່ນ້ອງ ມາເບິ່ງມາຊົມນຳກັນພີ່ນ້ອງ. ຕອນນີ້ເພິ່ນກໍໄດ້ຕິດຕັ້ງແລ້ວ ແລະ ທຸກຄົນມີແຕ່ກະກຽມ. ຕອນນີ້ກໍໃກ້ຊິຄ່ຳແລ້ວ ເປັນຄະນະສາຍສຳພັນບັນເທີງສິນພີ່ນ້ອງ ວ່າມາຈາກໃສກະຍັງບໍ່ທັນຊາບເທື່ອພີ່ນ້ອງ. ຈັກໜ້ອຍຈະພາທຸກຄົນໄປເບິ່ງໄປຊົມທີມງານເພິ່ນພີ່ນ້ອງ. ບັດນີ້ກໍມາເບິ່ງນຳກັນທຸກຄົນ. ໂອ້ໂຫ ພີ່ນ້ອງ ວົງໃຫຍ່ອະລັງການເລີຍທຸກຄົນ ຕອນນີ້ຫັ້ນ. ກໍຈະມີລົດບັສຄັນໜຶ່ງພີ່ນ້ອງ ມາຮັບໃຊ້ວົງດົນຕີສາຍສຳພັນບັນເທີງສິນພີ່ນ້ອງ. ໂອ້ ເວທົງເວທີກະອະລັງການເລີຍພີ່ນ້ອງ. ໂອ້ ໂຕສຸດຍອດເລີຍພີ່ນ້ອງ. ມາເບິ່ງ ປາ ເປັນລົດສອງຄັນ ສຸດຍອດ ສຸດຍອດເລີຍພີ່ນ້ອງ. ໂອ້ ບ່າວພອນເພິ່ນກໍມາມື້ນີ້ພີ່ນ້ອງ ມາພົບກັນກັບບ່າວພອນນີ້. ໂອ້ ສະບາຍດີ ພໍ້ກັນໜ້າເວທີ ວົງໝໍລຳສາຍສຳພັນບັນເທີງສິນ. ມື້ນີ້ວ່າຊິມາເຕັ້ນໂຊໜ້າເວທີ ບໍ່ຮູ້ວ່າຊິເຕັ້ນໄດ້ຫຼືບໍ່ ວ່າຈັ່ງໃດ. ໂອ້ຍ ບໍ່ເຄີຍເຕັ້ນຈັກເທື່ອ ພີ່ນ້ອງເອີຍ. ໄປ ບ່າວຄຳພົງ ໄປ ໄປລອບ່າວຄຳພົງ. ມື້ນີ້ກໍມາພົບກັບເພິ່ນໃນສາຍໝໍລຳ ຢູທູບເບີ ເພິ່ນ ແມ່ນ ເປັນບ່າວພອນນອນນາ. ໂດຍ ແມ່ນ ນອນນາ ຢູທູບເບີ ແມ່ນ ພີ່ນ້ອງ ສາຍານອນນາ ສາຍານອນນາ ເປັນຢູທູບເບີ ນອນໄຮ່ນອນນາ ແຕ່ວ່າມັກມ່ວນເດ້ລະ. ໂອ້ ເພິ່ນເປັນຊ່ອງໃຫຍ່ພີ່ນ້ອງ. ມື້ນີ້ກໍມາພົບກັນກັບເພິ່ນ. ໂອ້ ດີໃຈຫຼາຍມື້ນີ້ຫາ. ໂດຍ ໂດຍ ບັນຍາກາດມື້ນີ້ເພິ່ນກໍມາໃນງານບຸນຄືກັນພີ່ນ້ອງ. ແມ່ນ ມື້ນີ້ ພໍດີມາພໍ້ເພິ່ນ ມາພໍ້ບ່າວຄຳພົງ ຄຳພົງບ້ານນາ ຄຳພົງບ້ານນາພີ່ນ້ອງ. ຄຳພົງບ້ານນາ Channel ເນາະ. ແມ່ນ ໆ ປາ ທຸກຄົນ ໄປເບິ່ງບັນຍາກາດ ບັດນີ້ໄປເບິ່ງນຳກັນພີ່ນ້ອງ. ແລະກໍຝາກຕິດຕາມນີ້ເດີພີ່ນ້ອງ ຄຳພົງບ້ານນາ ຄຳພົງບ້ານນາ ຊ່ອງນ້ອຍໆ ພີ່ນ້ອງ. ບັດນີ້ມາເບິ່ງນຳກັນພີ່ນ້ອງ. ນີ້ເດ້ ເພາະເພິ່ນມີລົດບັສ ຫຼືວ່າລົດເມນີ້ນະ. ໂອ້ ທີ່ວ່າແກ່ນ້ອງນາງຫາງເຄື່ອງບໍ່ ພະເອກນາງເອກໝໍລຳຫັ້ນນະ ທີ່ວ່າບໍ່ໄດ້ຕາກແດດ ຄືຫຼາຍໆວົງ ຫຼາຍໆວົງນະ ເພິ່ນຕາກແດດ ແຕ່ວ່າກະຊິເວົ້າພື້ນລາຄາບໍ່ ຫຼືວ່າຈັ່ງໃດກໍບໍ່ຮູ້ເນາະ. ແມ່ນ ແມ່ນລາຄາມັນຊິອັບຂຶ້ນບໍ່ ຫຼືວ່າຈັ່ງໃດທຸກຄົນ. ແມ່ນໆໆໆ ອັນນີ້ຄືເພິ່ນນະ ເພິ່ນກໍມີລົດເດ້ ເພິ່ນວ່າສາຍສຳພັນບັນເທີງສິນ ເພິ່ນກໍໃສ່ເບີໂທໄວ້ທຸກຄົນ. ນີ້ ຕອນນັ້ນເຮົາຊິຖ່າຍເອົາເບີໂທເບີຫຍັງເພິ່ນເນາະ ໃຫ້ FC ທີ່ວ່າມັກວົງໝໍລຳວົງນີ້ ແບບລົດຮັບໃຊ້ໂດຍສະເພາະ ລົດເພິ່ນໂດຍສະເພາະທຸກຄົນ ປະຈຳວົງທີມງານເພິ່ນ. ແມ່ນ ເພິ່ນມີລົດບັສລົດເມໃນວົງນີ້ນະ ກໍຄືວ່າ ເພິ່ນວ່າບໍ່ຄືວົງອື່ນທີ່ວ່າຕາກແດດຕາກຝົນຕາກລົມ. ແມ່ນໆ ແຕ່ວ່າຍອມຮັບເລີຍວ່າ ເວທີເພິ່ນບັກໃຫຍ່ເນາະ. ໂອ້ ເນາະ ອະລັງການເລີຍເວທີເພິ່ນມື້ນີ້. ໂອ້ ມາເບິ່ງ ໂອ້ ສຸດຍອດເລີຍພີ່ນ້ອງ. ນີ້ພີ່ນ້ອງ ອັນນີ້ຄືເປັນເບີໂທເພິ່ນນະ ທີ່ວ່າຕິດຕໍ່ການຕິດຕໍ່ງານເພິ່ນນະພີ່ນ້ອງ. ຖ້າມີການມີງານພີ່ນ້ອງກໍຕິດຕໍ່ເພິ່ນທາງເບີໂທກໍໄດ້ພີ່ນ້ອງ. ໂອ້ ແຕ່ວ່າຄັກ ຄັກເດ້ ເບົາຜົງເລີຍ. ໂອ້ ສຸດຍອດເລີຍເນາະ. ແມ່ນ ມື້ແລງ ໂອ້ ອະລັງການເລີຍ. ຂ້ອຍນະ ຖ້າແມ່ນໄດ້ເຕັ້ນໜ້າເວທີມື້ແລງຄືຊິມ່ວນ. ມາເຕັ້ນໜ້າເວທີພີ່ນ້ອງ ມື້ແລງມາເບິ່ງນຳກັນພີ່ນ້ອງ. ນີ້ມາເບິ່ງທາງນີ້ກໍລົດຄັນໜຶ່ງອີກພີ່ນ້ອງ ມີສອງຄັນຮັບໃຊ້ເພິ່ນມື້ນີ້ຫາ ມາ ໂອ້ ສຸດຍອດເລີຍທຸກຄົນ. ອັນນີ້ທາງຫຼັງເວທີເພິ່ນທຸກຄົນ ກໍຖືວ່າເພິ່ນມາກຽມເຄື່ອງກຽມຂອງໄວ້. ອັນນີ້ຄືຫາງນົກຍູງທີ່ເພິ່ນມາກຽມໄວ້. ອັນນີ້ຄືພະແນກ ມາເບິ່ງນຳກັນທາງໃນພີ່ນ້ອງ. ສະບາຍດີ ສະບາຍດີ. ໂອ້ ໄດ້ກະກຽມແລ້ວເນາະບັດນີ້ຫາ. ອັນນີ້ເປັນນາງເອກໝໍລຳເຫລອ? ເປັນນ້ອງນາງແດນເຊີ ນ້ອງນາງແດນຊິງ. ໂອ້ ໂອ້ ອັນຫຍັງ ຫາງນົກຍູງນີ້ ຍູງນີ້ໃສ່ອັນເຕັ້ນນີ້ບໍ່? ແມ່ນ ໃສ່ເພງໂຊ. ໂອ້ ຄັກເນາະ ຫາງນົກຍູງນີ້. ເຮົາມາກັນຈັກຄົນນີ້ ໝົດທາງທີມງານເຮົານີ້? 60 ກວ່າຄົນ. 60 ກວ່າຄົນ. ໂອ້ 60 ກວ່າຄົນ ອະລັງການເນາະ. ສຸດຍອດອີ່ຫຼີ ເອົາ ຄຳພົງເອີຍ. ແມ່ນ ບໍ່ເຄີຍເຫັນວົງໃດທີ່ມາ ແຕ່ບາງຄົນມາແຕ່ອັນ 40 ປາຍ 50 ກໍຖືວ່າຫຼາຍແລ້ວເດ້. ແມ່ນ ແຕ່ວ່າວົງນີ້ວົງໃຫຍ່ແຮງອີ່ຫຼີ ຍອມຮັບເລີຍ ຖືວ່າສຸດຍອດເລີຍເນາະ. ແມ່ນ ຂ້ອຍເຄີຍຖ່າຍຊຸດໜຶ່ງຢູ່ບ້ານສະຂຶ້ນເໜືອ ແຕ່ວ່າໄປຕອນຄ່ຳໆ ໄປຈອບລອຍເອົາຕອນເພິ່ນໂຊ ກໍຖືວ່າແຟນໆກໍຕອບຮັບວ່າວົງນີ້ ຄືດີແທ້ ດີແທ້ ວ່າເສບມ່ວນອີ່ຫຍັງຫັ້ນນະ. ໂອ້ ແບບວ່າ ຍັງນາງຫາງເຄື່ອງກໍມີແຕ່ຜູ້ງາມໆ ເພິ່ນວ່າຈັ່ງຊີ້ນະ. ໂອ້ ອັນນີ້ໃບໜ້າຕົວຈິງເນາະ ບັດມື້ແລງນີ້ຂ້ອຍບໍ່ຈື່ເຈົ້າແລ້ວເນາະ. ໂອ້ ບໍ່ຈື່ແລ້ວ ຊິງາມກວ່າເກົ່າເນາະ. ທຸກຄົນເອີຍ ເພິ່ນວ່າບໍ່ຈື່ແລ້ວເນາະ. ແມ່ນ ໂອ້ ອັນນັ້ນກໍເປັນນາງເອກໝໍລຳບໍ່ ຫຼືວ່າຈັ່ງໃດ? ອໍ ໂອ້ ໂອ້ ພະເອກ ໄປຖາມເພິ່ນ ໄປຖາມເພິ່ນ ໄປເບິ່ງນຳກັນພີ່ນ້ອງ. ສະບາຍດີ ສະບາຍດີຄົນງາມ. ໂອ້ ອັນນີ້ໂຕຈິງສຽງຈິງເນາະ. ເປັນທັງນ້ອງນາງຫາງເຄື່ອງ ແລ້ວກໍເປັນທັງໝໍລຳບໍ່? ໂອ້ ສອງລະບົບເລີຍເນາະ. ແມ່ນ ໂອ້ ນາງເອກກໍຄືມາງາມເດ້ພີ່ນ້ອງເອີຍ ວົງນີ້ນະ. ຂ້ອຍຊິມາເປັນຕະຫຼົກ ຫຼືເປັນຕົວຮ້າຍຊະດີກວ່າ ມັນຈະໄດ້ຊຸດນາງເອກແມ່ນ. ເພິ່ນໄດ້ໃຊ້ຫົວໜ້າວົງ ຂ້ອຍຈັກມາສະໝັກນີ້ ມື້ແລງຊິຂຶ້ນ. ໂອ້ ໂອ້ ໂດຍ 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 ຢາກຊິຖາມເພິ່ນ ຄືວ່າວົງນີ້ນີ້ໃຫຍ່ອະລັງການດີພີ່ນ້ອງເອີຍ ທາງບ້ານເຮົາບໍ່ເຄີຍເຫັນເດ້. ແມ່ນ ມາໃຫຍ່ປານນີ້ນະ. ອັນນີ້ເປັນພະເອກໝໍລຳບໍ່? ສະບາຍດີ. ໂອ້ ສະບາຍດີຄືກັນ. ໂອ້ຍ ເປັນພະເອກໝໍລຳພີ່ນ້ອງ. ພະເອກໝໍລຳ. ແມ່ນ ຊື່ບ່າວຫຍັງ ຊື່ເຈົ້າ? ຊື່ເບວ ວົງນະຄອນ. ບ່າວເບວ ແມ່ນ. ໂອ້ ເບວ ວົງນະຄອນ ຫຼໍ່ ບໍ່ເຫັນແຕ່ເພິ່ນກາງຄືນນະ ມັນກໍເລີຍບໍ່ຢາກຈື່ຫັ້ນນະ. ແມ່ນ ແມ່ນ ແມ່ນ. ກາງຄືນກັບກາງເວັນມັນບໍ່ຄືກັນໃດ ແມ່ນ ກາງຄືນວ່າເຮັດອັນຫຍັງເກາະ ອັນ ເໝືອນດາລາເກົາຫຼີຊະດອກ. ໂອ້ ຂຶ້ນເວທີລົງມາ ອັນງານຫຍັງ ງານບຸນບ້ານສະຂຶ້ນ ເຄີຍໄປຫຼິ້ນນຳຢູ່ ເຄີຍໄປຖ່າຍຢູ່. ໂອ້ ເພິ່ນລົງຢູ່ສະຂຶ້ນບໍ? ແມ່ນ ເຄີຍ ຊຸດໜຶ່ງເນາະ ຢູ່ບ້ານສະຂຶ້ນເໜືອ ຂ້ອຍຍັງຈື່ຢູ່. ຕອນນັ້ນກໍເມົາເບຍແດ່ ກໍເລີຍຖ່າຍໄດ້ໜ້ອຍໜຶ່ງ ເພາະເຈົ້າພາບລ້ຽງດີ. ໂອ້ ມາຮອດແຕ່ເວັນບໍ່ມື້ນີ້ຫະ? ມາຮອດແຕ່ມື້ວານນີ້. ປ້າ ໂອ້ ວ່າຄັນຊິຂຶ້ນມາມື້ນີ້ມັນຊິບໍ່ທັນ ບໍ່ທັນແນ່ນອນນະ ວົງບັກໃຫຍ່. ໂອ້ ເອົາເພິ່ນມາກາງເກມເນາະ. ຢູ່ໃສກ່ອນນີ້ຫະ? ຢູ່ທາງປາກເຊ. ໂອ້ ຢູ່ປາກເຊເຮົາຫຼາຍເນາະ ທາງປາກເຊນີ້. ໂອ້ ໝໍລຳຫຼາຍ ໄກເຕີບເນາະ ມາແຕ່ປາກເຊເພື່ອຊິຮອດ ເພື່ອຊິມາຮອດ. ສອງຄັນນີ້ບໍ່ ລົດນີ້ບໍ່? ໂອ້ ເຕັມທີ່ເລີຍເນາະ ນັ່ງລົດເມແບບເຢັນໆ. ແມ່ນ ມີແຕ່ນັກສະແດງກັບແດນເຊີ. ໂອ້ ອັນນີ້ຄົນນ້ອຍເດ້ ນັ່ງຢູ່ ກັບເຄື່ອງສຽງ. ໂອ້ ນັກເສບນັກຫຍັງຢູ່ພຸ້ນບໍ່? ຢູ່ນຳກັນນະ ພະເອກກໍຕ້ອງຢູ່ພຸ້ນບໍ່? ໂອ້ ແລ້ວນະ ພະເອກກໍຂີ່ລົດຈັກຂຶ້ນມາ ຕາກແດດ ເຫັນນັກຮ້ອງຫຼາຍໆຄົນເດ້ ເຂົາເຈົ້າກໍແບບນັກຮ້ອງຮັບຈ້າງທົ່ວໄປຫັ້ນນະ ເຂົາເຈົ້າກໍຊິໃຊ້ລົດແບບຂີ່ລົດໃຫຍ່ບໍ່ ລົດເກັງ ລົດຫຍັງຫັ້ນນະ ມັນກໍໃຊ້ເວລາແບບວ່າໃຊ້ຄ່າສິ້ນເປືອງຫຼາຍ ເຂົາເຈົ້າກໍຄັນໃດຂີ່ລົດຈັກວ່າ ຄັນວ່າໃກ້ໆກໍຂີ່ລົດສ່ວນຕົວມາ. ແມ່ນ ອັນນີ້ເຮົາບໍ່ໄຫວແລ້ວເນາະ ຊິຂີ່ລົດສ່ວນຕົວ ມັນນ້ຳມັນແພງເນາະ ຊິໄປປຶບບາດນີ້ ກັບມັນບໍ່ເປັນລ້ານບໍ່ນີ້ ຄັນລົດສ່ວນຕົວເຮົາ. ແມ່ນ ລະດັບລ້ານເດ້ ລົດວີໂກ້ ລົດເກັງນີ້ ບໍ່ງ່າຍເດ້. ກໍຖືວ່າພະເອກຮູບຫຼໍ່ ພີ່ນ້ອງເອີຍ ຜູ້ຫຼໍ່ແຮງ ອັນນີ້ຜູ້ໃດອັນໄປເຫັນເພິ່ນແຕ່ໃນໜ້າເວທີ ອັນນີ້ຫຼັງເວທີ ມາເບິ່ງຊ່ອງຂ້ອຍເດີ ເຫັນແນ່ນອນລະພະເອກນີ້. ໂອ້ ຖືວ່າຫຼໍ່ ກິນເຂົ້າແລ້ວບໍ່ ຫຼືວ່າຍັງ? ຍັງ ຍັງ. ໂອ້ ກຳລັງກະກຽມເນາະ. ທາງບ້ານເຂົາເຈົ້າລ້ຽງບໍ່? ລ້ຽງດີບໍ່? ໂອ້ ກໍວ່າແລ້ວ ມາເມືອງຈຳພອນນີ້ບໍ່ຫິວແລ້ວ ເພາະວ່າເຂົ້ານາແຊງມີ ເພາະວ່າລັກກ່ຽວເອົາກໍໄດ້ກາງຄືນ. ໂອ້ ເດີ ເດີ ລ້ຽງອີ່ມໜຳສຳລານ. ອີ່ມໜຳສຳລານເລີຍ ເພາະວ່າເຂົ້າເພິ່ນບໍ່ອຶດເນາະ. ຍອມຮັບເລີຍ ອັນນັ້ນ ປາກໍບໍ່ອຶດເດ້ແຖວນີ້ນະ ໄດ້ກິນປາ ປາທຳມະຊາດບ້ານເຮົາຫັ້ນນະ. ອຸດົມສົມບູນຫຼາຍຢູ່ ຄືປາທາງພາກໃຕ້ນະ ປາຕ່າງກັນເນາະ ອັນນີ້ປາຊຸຍ ປາທາມ. ແມ່ນໆ ປາອັນເມືອງຈຳພອນ. ຂອບໃຈເດີ ຂອບໃຈເດີ ຂອບໃຈ ຂອບໃຈ ຂອບໃຈ. ຂໍໃຫ້ມີງານເຂົ້າຫຼາຍໆ ພະເອກເພິ່ນ. ໂອ້ຍ ຜູ້ຍິ້ມເປີຍໆ ທຸກຄົນ. ອັນນີ້ຄືຫຼັງເວທີ ມື້ແລງເຮົາກໍຈະໄດ້ຢູ່ຖ່າຍ. ອັນນີ້ຄືຫຼັງເວທີພີ່ນ້ອງ ມາເບິ່ງທາງຫຼັງເວທີ ຕອນນີ້ກະ ໃຫ້ທຸກຄົນໄດ້ເບິ່ງວ່າ ກຳລັງກະກຳລັງກຽມ ທາງທີມງານເພິ່ນກະຍັງບໍ່ໄດ້ກິນເຂົ້າພີ່ນ້ອງ ມາກະກຽມຖ້າເບິ່ງ ພໍ ເຮົາມື້ແລງເຮົາກໍຊິອັນນັ້ນໄປ ເວົ້າຄຳຜົງເອີຍ ມື້ແລງເຮົາກໍຢູ່ນຳກັນຄືເກົ່າເນາະ. ແມ່ນໆ ແມ່ນ ແມ່ນ ມື້ແລງເຮົາຊິຢູ່ນຳກັນ ຖ້າລຸ້ນຖ້າເບິ່ງຕອນຄ່ຳ ບັນຍາກາດຍາມຄ່ຳຈັກໜ່ອຍພີ່ນ້ອງ ວ່າສ່ຳໃດຊິຄຶກຄື້ນສ່ຳໃດ ຖ້າເບິ່ງນຳກັນ ແຕ່ວ່າອະລັງການແນ່ນອນພີ່ນ້ອງ. ທຸກຄົນເອີຍ ອັນຂໍຂຶ້ນເທິງເວທີໄດ້ບໍ່?